ເກັບແບບໃດນີ້? ເກັບແລ້ວບໍ່? ໂອ້ ຊິດ ມາເດີພີ່ນ້ອງ ມາເກັບໄຂ່. ຮະ? ຂໍ trick or treat. ໄດ້ບໍ່ນົກ? ບໍ່ໄດ້ເນາະ ບໍ່ໄດ້ ບໍ່ໄດ້. ຂ້າມນ້ຳ ນ້ຳຫ້ວຍແຮ່ນະ. ອໍ ນີ້ໄດ໋ ແມ່ນຫວານີ້ ຖ້ວມບ້ານຄົນຫວາ? ເຂົ້າບ້ານລົງຍານີ້ນະ ນ້ຳນີ້ໄດ໋. ໂອ້ ມາໄດ໋. ອໍ ແບບນ້ຳຖ້ວມ They're saying that the ເມືອງໄຊ ເມືອງໄຊ water levels can get really high. It's flooded the village before. ນ້ຳເຄີຍຖ້ວມເນາະ. ເຄີຍ ສວນຜັກກາດເຂົາເບິ່ງຊ້າຍມືນີ້. ໂອ້ ສວນຜັກກາດ ຜັກກາດ ຜັກກາດນີ້. How do you say ຜັກກາດ ໃນພາສາອັງກິດ? ລືມ ຜັກກາດ ຜັກກາດ ອັນນັ້ນຜັກກາດ celery ບໍ່ແມ່ນ ຜັກກາດແມ່ນຜັກຫຍັງວະ? ບໍ່ຈື່ພາສາອັງກິດ. ລົດໄຟຟ້າຕົກຢູ່ເທິງນັ້ນແຫຼະ. ບໍ່ຈື່ ຜັກກາດ. Collard greens. Collard? No, that's not it. Let us know in the comments if you know what ຜັກກາດ is. ຂ້ອຍໄປຍັງບໍ່ໄດ້ໄປຕາດຟານ ບໍ່ໄດ້ເຂົ້າໄປ ມີແຕ່ວ່າເອົາຕາດຟານ ແຄມທາງເນາະ ຂຶ້ນເມືອຕົວເມືອປາກຊ່ອງ. ໄປຮອດຕະຫຼາດຕະຍຶກເສືອພຸ້ນເດ້ ກຸມລຸຍ ຕະຍຶກເສືອແຫຼະ ໄປມື້ອື່ນມື້ຮືນີ້ຊິໄປຕະຍຶກເສືອນີ້ ໄປນອນ This is like ເສືອເລີຍ. ເອົາ ເປັນຈັ່ງວ່າເກັ່ງຈະໄດ້ດຳນາເປັນບໍ່? Yeah, this is ຂ້ອຍເປັນ back roads, ກ່ຽວເຂົ້າຈະເປັນບໍ່? Country roads, traveling there. ບໍ່ກ່ຽວການກ່ຽວເຂົ້າ. Country roads, take me home. Terrace farming. ພາສາລາວເຂົາຈະເອີ້ນວ່າຈັ່ງໃດກ່ອນ? ນາຄັນໄດ ນາຄັນໄດແມ່ນ terrace farming ເນາະ. ນ້ຳຕົກເຂື່ອນກໍວ່ານັ້ນລະ ເອົາເດ້ ນີ້ ແມ່ນວ່າມີນ້ຳບໍ່ຫັ້ນ? ມີນ້ຳເນາະ ນ້ຳປ່ອຍນ້ຳເຂື່ອນເຂົາ. ລົດນີ້ສົມມຸດເຮົາໄປແບບຊີ້ ແລ້ວມີລົດມາທາງນີ້ເດ ເຮັດຈັ່ງໃດ? ຕ້ອງໄດ້ຖອຍຫຼັງບໍ່? ມັນຕ້ອງໄດ້ຫຼີກກັນ ບໍ່ມີລົດຊິມາ. ໂອ້ ບໍ່ມີລົດຊິມາ. ອອກຈາກລົດເຮົາມື້ນີ້ນະ ເໝົາເລີຍເນາະ. ເດ້ ຂ້ອຍດອງຢູ່ນາພຸ້ນນະນີ້. ໂອ້ ເຫັນບໍ່? ບ້ານນາຍບ້ານເລີຍ. ໂອ້ ອັນນີ້ຄືຈະເປັນເຂົ້າໄດ້ຢູ່ ວ່າງົວຄວາຍເພິ່ນນີ້. ເພິ່ນຈະມາລ້ຽງເປັດລ້ຽງໄກ່ຢູ່. ອໍ ອໍ ປານນາຍບ້ານຊິໄປຮຽນຂັບລົດແລ້ວປະກາດວ່າ ປ່ອຍຜ່ານເລີຍເນາະ. ປ່ອຍໃຫ້ອັດສັດເດີ. ແມ່ນ. ມາຮຽນຂັບລົດນີ້ ຈະມາເກັບຜັກ ນີ້ແຫຼະ ເຮົາຈະມາເລ່ນມາແວ່ເບິ່ງນະ ເກັບຜັກນະ. ໂອ້ ນີ້ຫວາ ນີ້ແຫຼະ ນີ້ເກັບຜັກ ອັນນີ້ສວນ. Off-roading. ຫຼາຍ ຕຸ້ຍຫຼາຍເນາະ ແລ້ວເຂົາກໍຫົວບັດນີ້ ເພິ່ນເວົ້າຫຼາຍເທື່ອແລ້ວເຂົາກໍບໍ່ຫົວ. It's beautiful terrace farm. ອັນທາງໜ້າກໍມີພູສອງໜ່ວຍ ພູດຳ ງາມຫຼາຍ ພູຂາວ ເພິ່ນຕ້ອງໃຫ້ອັບເບກພໍເພິ່ນ. What's up? ຕຸ້ຍ. Okay, so there's a gate here. ມີປະຕູ ມີປະຕູຢູ່ນີ້. ເຂົາຈະໄຂກະແຈຈັ່ງໄດ້ໄປນີ້ນະ. ຢ້ານຄົນ ເຂົາເຈົ້າມັນຢ້ານຄວາຍຈະເຂົ້າສວນ. ເຂົ້າສວນ ຢ້ານຄວາຍເຂົ້າສວນ ກໍເພິ່ນອັດໄວ້ຫັ້ນນະ. ມີກະແຈບໍ່ຫັ້ນ? ແລ້ວບັດນີ້ ຄົນຢູ່ທາງຫຼັງເຂົານີ້ແຫຼະ ຄົນຢູ່ທາງຫຼັງເຮົາຊິໄຂຫັ້ນເດ້. ເຈົ້າຂອງດິນເດ້. So she has a key. The reason they lock it off is 'cause it's private property and they don't want cows to enter their property. It's a farm. ຍ່າງ ຕ້ອງໄດ້ປີນ ຍ່າງໄປ. ໂອ້ ນີ້ ນີ້ມີເສັ້ນທາງລົງໄປທາງນັ້ນກໍໄດ້ເດ້. ອໍ ບ່ອນລາວອັນຂ້າມໄປເມື່ອກີ້ນີ້ເນາະ. ອັນນີ້ເປັນທາງລົດ. ສະແດງວ່າສົມພໍເວົ້າວ່າ ອັນເບິດມື້ມີແຕ່ລົດເຮົານີ້ແຫຼະ. ເຂົ້າສວນແລ້ວກໍຄືວ່າ ໂອ້ ເຂົ້າໄຮ່ເຂົ້ານາ ຮອບນີ້ກໍມາແລ້ວ. Wow. ເປັນຄືອານມ້າໄວ້ແຫຼະ ແຕ່ມັນຢູ່ກາງນ້ຳ. There's a lot of buffaloes down there. ເດ້ ໂອ້ ຄວາຍຫຼາຍໂຕເນາະ. ໂອ້ ເຂົ້າມາແລ້ວມີຄວາຍຢູ່ໃນເນາະ. ປານແລ້ວວ່າອັດຄວາຍ ເຂົາຂັດຄວາຍບໍ່ອອກ. Wow, there's a lot of ຄວາຍ. ມາແລ້ວ ມັນກິນເຟືອງ ບາດຄວາຍອອກ ກິນເຟືອງມັນກໍຫຼາຍ. There's a bunch of buffaloes over there too. ຄວາຍລາວອະ. ບາດຄວາຍອອກ ມັນຟາມຄວາຍເຂົາເດ້. ໃຜວ່າລາວ ໂອ້ ຫຼາຍ ເຈົ້າ ເຈົ້າ ຮູ້ແຫຼະ. ໂອ້ ໂຕຄວາຍ ຂໍຖາມຂ່າວດູ. ສະບາຍດີຄວາຍ ສະບາຍດີຄວາຍ. ເອົ້າ ຢ້ານເນາະ. ໂອ້ ແລ່ນວ່າຊັ້ນເນາະ ຢ້ານລົດແລ້ວຄວາຍ. ຄວາຍເຂົາເຈົ້າຫັ້ນສ່ວນຫຼາຍເຂົາເຈົ້າກໍປ່ອຍ. ເດ້ ເຫັນນ້ຳແລ້ວ. ອໍ ເປັນແບບຊີ້ເດ້. ອ້າວ ຫົນທາງນີ້ຄືມາສຸດນີ້ຫວາ? ຕົວນີ້ຕົວະ ຈອດ ຕົວນີ້ຈອດ ຫົນທາງເຂົາໄປເອົາແຮ່ຊາຍຫັ້ນນະ. ໃສ່ເກັບກັບ ຄົນ ມີຄົນຢູ່ດັງໄຟ ເປັນດັງໄຟ. ເອີ ທາງນີ້ສຸດຢູ່ນີ້ແຫຼະ ສຸດຢູ່ນີ້. ຕົວນີ້ຕິ ຕ້ອງໄດ້ຂ້າມ ຍາວນີ້ຮອດໃສ ຄືວ່າ ເພິ່ນຄິດວ່າລົດມັນຂ້າມໄປຝັ່ງນັ້ນໄດ້ ແມ່ນແທ້ບໍ່ໄດ້. ໄດ້ຈອດຢູ່ນີ້ລະ. ໂອເຄ ບັດນີ້ຊິຂ້າມໄປອັນເກັບໄຄໄດ້ບັດນີ້. Let's go pick and gather some river algae or weed or seaweed. ໄປພີ່ນ້ອງ ໄປເກັບໄຄ ເກັບໄຄພີ່ນ້ອງ. ໄດ້ບໍ່ໄຄຫັ້ນ? ເອົ້າ ໄດ້ເກີບແຕະ ໄດ້ເກີບແຕະ. ໂອ້ ຫັ້ນນີ້ໄດ້ແທ້ເດ້. ໂອ້ ເຈົ້າຮູ້ເຈັບບໍ່? ຮູ້ເຈັບບໍ່ເຈົ້າ? ເຈັບແບບໃດ? ເຄີຍເຮັດບໍ່? ໂອ້ ເຄີຍ. ແບບຊີ້ຫວາ? ໂອ້ ແບບຊີ້ຫວາ? ໂອ້ ເຈັບເອົາໂລດລະເນາະ. ເອົາ ຊິລອງເບິ່ງ. ມື່ນໄດ໋ເນາະ ມື່ນ slippery, so you gotta be careful. ເອົາ ໄດ້ແລ້ວ ອັນນີ້ ບໍ່ແມ່ນອັນນີ້ ບໍ່ແມ່ນອັນນີ້. ເຈົ້າກິນນ້ຳ ພວກນີ້ຈະເກັບໄດ້ ພວກນີ້ຈະແກ່. ເກັບແບບໃດນີ້? ເກັບແລ້ວບໍ່? Oh shit. ກວດເກີບຫວາ? ໃຊ່ຫັ້ນບໍ່? ເອົານີ້ໃສ່ນີ້ ກວດເກີບກ່ອນ ກວດເກີບກ່ອນ. ມາເດີພີ່ນ້ອງ ມາເກັບໄຄ. ຂໍແດ່ ຮະ? ຂໍແດ່ ຂໍ trick or treat. ຕົ້ນຂາສົ່ງກັນແຫຼະ. ຂອບໃຈ. ເອົາແທ້ວ່າພວກນັ້ນ. ເພິ່ນວ່າໄປພຸ້ນແຮ່ງໄດ້ຫຼາຍວ່າຊັ້ນ. ມັນເປັນວັງບໍ ພາສາລາວ? Yeah, that's where you can get a lot of weed. How did they cross over so fast, those women? ໂອ້ ເກັ່ງ ເກັ່ງ ເກັ່ງ. ລະວັງເດີ. ເປັນຕາຢ້ານໜ້ອຍໜຶ່ງເດ້ນີ້. Amanda ນັ່ງຖ້າ. Amanda's just resting. She cannot be out in the water right now. ງາມຫຼາຍເລີຍ. Beautiful nature. ໂອ້ ໃສ່ເກີບໄປລອງເບິ່ງດູ ຊົງຊິບໍ່ເລິກປານໃດຕິນ້ຳນີ້ ບໍ່ມື່ນຕິ. ພຸ້ນ ໄປພຸ້ນ ເບິ່ງດູ ຊົງຊິໄດ້ດີພວກນັ້ນ. ໂອ້ ຢູ່ນີ້ກໍມີຫຼາຍຄືກັນເໝືອນ ໄຄແຜ່ນ. ໂອເຄ ໄດ້ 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 ໂອເຄ. ໂອ້ ໄດ້ຫຼາຍບໍ່ຢູ່ພີ້? ໂອ້ ເກັ່ງ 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 ພວກນີ້. ພຸ້ນ ພຸ້ນນະ. ວ້າວ ພຸ້ນ ພຸ້ນ ແກ່ແລ້ວຕິ. ບໍ່ ພໍດີແຊບ. ພໍດີແຊບຫວາ? ໃສ່ແປ້ງນົວ ໃສ່ແປ້ງນົວຫຼາຍໆ ຊັ້ນຕົວະ ກະໜໍ່ກັບແປ້ງນົວ. ພໍດີ ພໍດີຄຽວ ເລັ່ງແປ້ງນົວຫັ້ນໃສ່ ເລັ່ງແປ້ງນົວກັບກະໜໍ່ຫັ້ນໃສ່. ພໍດີຄຽວ. ນ້າສາວນີ້ນັ້ນ ລາວແຊ information ກີ້ນີ້ ລາວວ່າ ໄຂ່ນີ້ມີແຕ່ ແມ່ນແຕ່ເໜືອວັງວຽງຂຶ້ນມາບໍ? ແມ່ນ. ອໍ ແລ້ວຕັ້ງແຕ່ວັງວຽງຂຶ້ນມາ ວັງວຽງ ຫຼວງພະບາງ ອຸດົມໄຊ ໄຊຍະບູລີ ໂອ້ ແລ້ວກໍຫຼວງນ້ຳທາ ຜົ້ງສາລີ ຈະຮູ້ເລື່ອງໄຂ່ ຈະຮູ້ກິນໄຂ່ ຮູ້ເຮັດໝົກໄຂ່ ຮູ້ເຮັດໄຂ່ ໄຂ່ແທນ. ແຕ່ວ່າຖ້າທາງໃຕ້ໄປແລ້ວຈະມີເທົາ ເທົາ ແຕ່ວ່າໃນສີດຽວກັນ ແຕ່ເກີດຢູ່ໃນສະຖານທີ່ທີ່ແຕກຕ່າງກັນ. ອໍ ໂອ້ ເທົາຈະເກີດຢູ່ອາກາດຮ້ອນ ແຕ່ໄຂ່ຈະເກີດຢູ່ອາກາດໜາວ. ແມ່ນ ເພາະວ່າອັນນີ້ອາກາດມັນຢາກເຢັນແດ່ເນາະ ດຽວນີ້ລະ ນ້ຳນີ້ກໍເຢັນດີ. ນ້ຳຕ້ອງມີຫາດ ໂອ້ ຕ້ອງຢູ່ຮ່ອມພູ ອາກາດເຢັນໆ. ແມ່ນໆ ຄ່ອຍສາມາດເປັນໄດ້. ອໍ ໂອເຄ ນີ້ບໍ່ຮູ້ເດ້ນີ້ ຄິດວ່າຢູ່ ຄິດວ່າໄປຈຳປາສັກ ຫຼືວ່າໄປພາກໃຕ້ຫັ້ນກໍມີ ມັນແທ້ບໍ່ມີເນາະ ມີແຕ່ແຖວເໜືອນີ້. ອໍ ແລ້ວແຕ່ວ່າຕົ້ນໄຂ່ນີ້ຈະມີຄືກັນ ເຈົ້າຮ້ອງວ່າຕົ້ນໄຂ່. ແມ່ນວ່າຫັ້ນ? ໂອ້ ຕົ້ນໄຂ່ ອັນນັ້ນເຂົາເຈົ້າເອີ້ນວ່າຕົ້ນໄຂ່ວ່າຊັ້ນ. ຕາມຫາດນະ ຈະມີຮາກ ແລ້ວມັນຈະເປັນບ່ອນທີ່ວ່າປາໄຂ່ ໂອ້ ເປັນບ່ອນເພາະພັນປາ ທຳມະຊາດ. ໂອ້ ງາມຫຼາຍ. ນ້ຳນີ້ມີແຮງເດ້ ຊັ້ນຮ້ອນໆ ບໍ່ໜາວ ຊັ້ນເຮົາລຶ້ງແລ້ວກໍໂອເຄ ມີແຮງຕີນຊ້ຳ. ແມ່ນ ຄັກໆ. ເອົາ ບັດນີ້ພາກັນໄປເບິ່ງດູ ກະຕ່າພວກເຮົາໄດ້ຫຼາຍປານໃດ ເກັບໄດ້ຫຼາຍປານໃດ ທີມນີ້ ຊົງຊິວ່າ ຊົງຊິໄດ້ຫຼາຍຢູ່ໃດ໋ ໃຜກໍຕັ້ງໃຈເກັບເດ້. ວ້າວ. ຄືເດ້ ຄືເດ້ ສາວ. ເຄີຍຖ່າຍແຕ່ບໍ່ເຄີຍເຫັນ. ເຂົາເຈົ້າກໍຈະມາຂັບ. ໄຂ່ກັບເທົານີ້ຄົນລະແນວເນາະ. ອັນນີ້ແມ່ນຫຍັງເນາະນີ້? ອັນນີ້ເທົາ. ເທົາ. ອັນນັ້ນ ອັນນີ້ແມ່ນໄຂ່. ມັນນອກຈາກສີເນາະ ສີບໍ່ຄືກັນ ນີ້ຂຽວອ່ອນ ນີ້ຂຽວດຳ ມັນຕ່າງກັນແບບໃດ? ອັນນີ້ມັນເທົາ ນີ້ເອາະ. ອັນນີ້ເກີດຢູ່ວັງ. ເກີດຢູ່ວັງ. ອັນນີ້ເກີດຢູ່ບ່ອນນ້ຳໄຫຼ. ບ່ອນນ້ຳໄຫຼ. ໂອ້ ລົດຊາດກໍຕ່າງກັນບໍ? ເຮັດອາຫານຄົນລະຢ່າງ. ນີ້ແມ່ນອາຫານນະ. ເຮັດແນວໃດອັນນີ້? ນີ້ເຮົາເຮັດເອາະ. ເຮັດເອາະ. ເຮັດເອາະ ອັນນີ້ເຮັດລາບເທົາບໍ? ລາບ. ເອົາໝູງາ ເອົາປາແດກໃສ່ ໂອ້ ເອົາໝາກເຂືອເຫຼືອງໃສ່. ຊັ້ນເນາະ. ຜັກແພວຫອມໂດນໃສ່. ອັນນີ້ ໝົກຢ່າງດຽວ. ໝົກຢ່າງດຽວ. ໄຂ່ແຜ່ນ. ໄຂ່ແຜ່ນກັບໝົກ. ອັນນີ້ໝົກ ແລ້ວກໍເຮັດໄຂ່ໃຫຍ່ ໄຂ່ແຜ່ນ. ໂອ້ ບໍ່ແມ່ນຂອງງ່າຍເດ້ເນາະ ເກັບໄຂ່ນີ້. ເອົ້າ ເບິ່ງດູ ນ້າສາວນີ້ເພິ່ນຄືວ່າໄດ້ຫຼາຍເຕີບ ເບິ່ງດູໄດ້ຫຼາຍປານໃດນີ້. ໂອ້ ໄດ້ກະຕ່າໜຶ່ງ. Oh my god ອັນນີ້ເບິ່ງຫັ້ນ. Oh my god ໄດ້ບັກຫຼາຍ ພຸ້ນນະ. ໂອ້ ຂາຍໂລເທົ່າໃດບາດນີ້? ໂລໜຶ່ງ 30. 30. ເອົາ ຢູ່ຕະຫຼາດຕໍ່ໄດ້ບໍ່? 20 ພັນໜຶ່ງ ເຫັນຢູ່ຕະຫຼາດນະ. ເອົາ 2 ໂລ 50. ໂອເຄ ຕົກລົງໄດ້ ໄດ້. ສຸດຍອດ. ໂອ້ ໄດ້ຫຼາຍເນາະ. ພໍລະ ຄັກໆ ສົມຄວນລະ ເມືອບັດນີ້. ເມືອ ເມືອ ໂອ້ ຄັກໆ. ໂອ້ She got a lot. Wow. ສະບາຍດີ from ອຸດົມໄຊ. ເກັບຜັກ ເກັບຜັກບາດນີ້. ເອີຍ ພາກັນເກັບຜັກ. ໂອ້ alright. ງາມຫຼາຍ ງາມຫຼາຍ. ທຳມະຊາດ ທຳມະຊາດ. Picking vegetables today in beautiful Oudomxay, Laos, northern Laos. ໂອ້ ງາມຫຼາຍ. Speaking two languages again, Lao and English. Sometimes I call it ເຮັງລາວ. ມີຜັກຫຍັງແດ່ນີ້? ຜັກມິນ ມີຜັກກາດແດ່ແມ່ນບໍ່? ຜັກມິນ ຜັກກາດ ເປັນຜັກກາດອັນນ້ຳໝອກ ຜັກກາດນ້ຳໝອກວ່າຊັ້ນ. ໂອເຄ ເອົາ ເຂົ້າທາງໃດດູນີ້? Oh, can't go in that way. Organic, huh? Organic. ໂອ້ຍ ພວກເຈົ້າເຂົ້າທາງໃດນີ້? ເຫັນປະ? ເຂົາເຈົ້າຄົມນັ້ນນະ. ໂອເຄ Just cross over this. ອໍ ອັນນີ້ຜັກມິນເນາະ. ຫອມລາບ ພາສາລາວຮ້ອງຫອມລາບ. ຜັກຫອມລາບອັນນີ້. ໂອ້ ງາມ ງາມຫຼາຍ ງາມຫຼາຍ. ອັນນີ້ແມ່ນ ນີ້ແມ່ນຜັກຫຍັງອັນນີ້? ມີຜັກຫອມປ້ອມ ຫອມປ້ອມນີ້ແມ່ນພາສາອັງກິດວ່າ ໂອ້ ບໍ່ຮູ້ເລີຍ. ຫອມປ້ອມນີ້ parsley ບໍ່ແມ່ນ ຜັກຊີໄທ ໄທຮ້ອງວ່າຜັກຊີຝຣັ່ງ. ອໍ ອູ້ ນີ້ຫອມປ້ອມງາມ. ນີ້ຫອມປ້ອມ ອັນນັ້ນຂອງເຮົາເດ້. Ooh. Beautiful sunset's about to take place. ໂອ້ ງາມຫຼາຍ. ເກັບຜັກ. ເກັບຈັ່ງໃດເບິ່ງ ຊິເກັບຄືໂລໂກ້ນີ້. ຢາກຮຽນເກັບຄືພວກເຈົ້ານີ້ ເກັບມີແຕ່ເດັດເອົາໂລດລະແມ່ນບໍ່? ເດັດແມ່ ເດັດແມ່. ເດັດ ຈັ່ງໃດຮູ້ວ່າໂຕໃດເດັດ? ເດັດສ່ຳນີ້ ສ່ຳນີ້. ເອີ ປະມານນີ້ເນາະ. ໂອເຄ ເອົາ ໂອ້ ໄດ້ແລ້ວນີ້ ເກັບຜັກ. That might have been it right there. That might have been my screensaver. ເອົາ ເດັດ ປະມານນີ້ວ່າຊັ້ນ. ໄດ້ແລ້ວ ເດັດ. ໂອ້ ຫອມ ຫອມແທ້ ຫອມບໍ່? Wow, smells so good. ເກັບຕໍ່. ໂອ້ ງາມຫຼາຍ ທຳມະຊາດນີ້. ອັນນີ້ມັນຫຍັງດູນີ້? ຜັກຫຍັງດູນີ້? Onions? ຢຽບໄປໂລດ ບໍ່ຢຽບຜັກເພິ່ນແລ້ວກໍພໍ. ໂອ້ ອັນນີ້ pea vines. ໂອ້ ກິນແຊບເດ້ນີ້ ຂົ້ວກິນນີ້ pea vine ນີ້. ທີ່ເຮົາ ອັນເຮົາ ມື້ນັ້ນເຮົາກິນກັບເຂົ້າຊອຍຫັ້ນເດ້. ໂອ້ ແຊບ ແຊບ. ນົວ. ເຂົາເລົ່າວ່າມັນເປັນດອກ ບໍ່ຕ້ອງເກັບ ເຂົາເຈົ້າເລົ່າວ່າເກັບໂລດ ເຂົາວ່າ. Oh, wow. This is awesome. ເຮັດບໍ່ໄດ້ຫົດນ້ຳເນາະ ນ້ຳໝອກ ເຮັດໄດ້ເນາະ. ຢ່າເບິ່ງເດີ. ເຮົາ ຕອນເຮົາເປີດອັນນັ້ນອອກມາ ຈະນອນ ບໍ່ເຫັນຮອດອັນນັ້ນ. That's my thumbnail. It is so peaceful here. ແລ້ວຜັກຄຽມນີ້ກະເດືອນໃດປູກ? ເອົາເຂົ້າອອກແລ້ວກໍປູກ. ແລ້ວກໍບໍ່ໄດ້ຫົດນ້ຳແບບນີ້ເລີຍ. ບໍ່. ເອົາສາວ ຂອງຂວັນ. ແຕ່ວ່າມັນຫອມເດ້ເນາະ ຫອມປ້ອມ. ຊາຍຂ້ອຍໄປເຮັດຢູ່ບ້ານທ່ຽວງາມໆ. ມັນຫອມດີ. ເຮັດນຳສ່ຽວ. Just savoring the moment. This is, I almost want to say surreal. ອັນນີ້ມັນຂອງແທ້ແນ່ນອນ. A lot of the residents here, of course, live off the land. There are roughly 85 or 86 families that live in this area. We just came from that direction over there, where we picked river algae or river weed. ພາສາລາວ Lao language, they call it ໄຄ ໄຄ ໄປເຮັດໄຄແພງ. ໂອ້ ບັນຍາກາດຢູ່ນີ້ຄັກຫຼາຍ. Organic farm. ເຄີຍກິນຜັກອັນນີ້ບໍ່? ມັນແມ່ນຜັກຫຍັງນີ້ສາວ? ມັນເປັນຜັກທຳມະຊາດ ແລ້ວມັນຈະເປັນຢາເດ້. ໂອ້ ເຈົ້າຮ້ອງວ່າຜັກຍົນເຫາະ. ດົມເບິ່ງ. ບໍ່ເຄີຍກິນຜັກນີ້ ເປັນຢາວ່າຊັ້ນ. ກິ່ນມັນຢາກອອກຄາວໜ້ອຍໜຶ່ງ ຄືຜັກຫຍັງວະ? ຜັກຫຍັງຄາວໆຫັ້ນ ກິນກັບລາບຫັ້ນ ຜັກຄາວທອງບໍ? ໃສ່ລາບໄດ້ ຂ້ອຍນີ້ໄດ້ ໂອ້ຍ ຂ້ອຍກໍໃສ່ລາບໄດ້ ໄປບໍ່ບັດນີ້? ໂອ້ ໃສ່ລາບໄດ້ແລ້ວ. ອໍ ທາງນີ້ກໍໃສ່ແກງແຄ. Very efficient. We just stopped by. We almost didn't stop by to pick vegetables, but I'm glad we did. Vegetables for the dinner table. ໄປ ຂ້າມ ສຸດຍອດ. ໂອເຄ ໂອ້ Just sharing with you a little bit of way of life here in Oudomxay, how folks live here. You know, they truly live off the land. ໄປທາງໃດນີ້? ມີສອງວິທີໄປເນາະ, ໄປທາງນັ້ນກໍໄດ້ ທາງນີ້ກໍໄດ້. ທີນີ້ມາທາງນີ້ແລ້ວ ບັດນີ້ຊິໄປທາງນີ້ຊະ. ລະວັງເດີນີ້ barbed wire ລະວັງ. ໂອ້ ອາຍາ limbo ອໍ ນ້ອຍ ໄປ.